າບທັກທາຍສະບາຍດີພີ່ນ້ອງ, ຕອນນີ້ສາວເມຢູ່ຫ້ອງລໍຄອດ, ສາວເມເຂົ້າມາຢ້ຽມນ້ອງສຸກພີ່ນ້ອງ ເພາະວ່າຄຸນໝໍເພິ່ນໃຫ້ເຂົ້າມາຢ້ຽມ. ຕອນນີ້ເປັນເວລາຢ້ຽມ 11 ໂມງເຄິ່ງ ເຖິງ 12 ໂມງເຄິ່ງພີ່ນ້ອງ. ປ່ຽນກັນເຂົ້າມາກັບນ້ອງເຂີຍ ປ່ຽນກັນເຂົ້າພີ່ນ້ອງເອີຍ ມາສຳພາດນ້ອງສຸກ. ຈ໊ະເອ ພໍ່ແມ່ພີ່ນ້ອງເດີ. ເຈາະສາຍນ້ຳເກືອແລ້ວ. ຕອນນີ້ເຈາະສາຍນ້ຳເກືອ. ເຮົາມາແຕ່ເຊົ້າເນາະ, ເຊົ້ານີ້ມາປະມານ 7 ໂມງເຄິ່ງ. 7 ໂມງເຄິ່ງເນາະ ເພື່ອຂຶ້ນໄປລໍຄິວຢູ່ ເພື່ອໄດ້ລົງມາພີ້ເກືອບ 9 ໂມງເນາະ. ເກືອບ 9 ໂມງ. ເກືອບ 9 ໂມງລົງມາ ຕອນນີ້ຢູ່ຫ້ອງລໍຄອດ ແລ້ວກະໄດ້ເວລາແລ້ວແມ່ນບໍ່? ເພິ່ນບອກເວລາລະ. ບອກເວລາປະມານ 3 ໂມງ ຕຽມໄປບລັອກຫຼັງ. ບ່າຍ 3. ປະມານບ່າຍ 3 ພີ່ນ້ອງ ຕຽມໄປບລັອກຫຼັງ. ແມ່ນ ເພື່ອໄດ້ຜ່າກໍອາດຊິແບບເຢັນໆເລີຍ. ປະມານ 6 ໂມງ. ຖ້າເບິ່ງບັດຄຸນໝໍເພິ່ນມາ. ບ່າວຕ້ອມກໍເອົາຢາມາໃຫ້ໝໍແລ້ວເດ້. ຢາຫຍັງ? ຢາບລັອກຫຼັງ. ໜ້າຈະແມ່ນ ຄຸນໝໍຮັບໄປແລ້ວ. ຄຸນໝໍທີ່ເຮົາໄປຝາກຄັນຢູ່ຄລີນິກຫັ້ນນະ. ຄຸນໝໍເພິ່ນກໍຮັບໄປຮຽບຮ້ອຍ ເພິ່ນກໍມາໂອ້ລົມມາຖາມ. ອໍ ເພິ່ນມາແລ້ວເນາະ. ແມ່ນ ມາແລ້ວ. ເພິ່ນບໍ່ຊິເປັນຜູ້ລົງມືຜ່າຄອດ? ໜ້າຈະແມ່ນເພິ່ນ. ເຮົາຜ່ານເພິ່ນເດ້. ປະມານນັ້ນ. ນ້ອງສຸກກະທຳໃຈໃຫ້ສະບາຍ ເພາະວ່າຍັງມີເວລາຫຼາຍຢູ່ພີ່ນ້ອງເອີຍ. ມາ ສູ້ໆ ມາແລ້ວກະບໍ່ແມ່ນວ່າເພິ່ນຊິເຂັນຂຶ້ນໄປຜ່າໂລດເນາະ. ມາແລ້ວກະຍັງມາໃຫ້ພັກໃຫ້ນອນລໍ ທຳໃຈ ຍັງມີເວລາທຳໃຈຢູ່. ມີເວລາຢູ່ ພະຍາຍາມທຳໃຈໃຫ້ຜ່ອນຄາຍເນາະ. ໃຈໃຫ້ຜ່ອນຄາຍ ສະບາຍໆ. ເມື່ອກີ້ນີ້ນ້ອງສຸກເວົ້າວ່າແພນິກມາຕອນນັ້ນແທງນ້ຳເກືອພີ່ນ້ອງ ຕົກໃຈເນາະ. ຕົກໃຈເຂັມ. ມາພໍແທງແລ້ວ ແປັບດຽວ ແທງແລ້ວລະເຊົາເລີຍ. ເພາະເພິ່ນຖອດເຂັມແລ້ວ. ເພິ່ນແທງເຂົ້າເສັ້ນມັນຊິເຈັບເນາະ. ແມ່ນໆ ມັນຊິເຈັບ. ຕອນນີ້ຮູ້ສຶກຫິວເຂົ້າຂະໜາດພີ່ນ້ອງ. ຕົວນ້ອຍຫິວເຂົ້າແລ້ວພີ່ນ້ອງ. ປະມານ 12 ໂມງປາຍແລ້ວເດ ດຽວນີ້ມັນເລີຍທ່ຽງແລ້ວເນາະ. ຮູ້ສຶກຫິວ ເພາະວ່າຮອດໂມງເຮົາເຄີຍກິນເດ້. ແຕ່ກໍຊິອົດເອົາເນາະ ເພິ່ນໃຫ້ອົດ ຖ້າງົດນ້ຳງົດອາຫານ 8 ຊົ່ວໂມງ. ນ້ຳກໍກິນບໍ່ໄດ້. ຈັ່ງໃດກໍຂໍໃຫ້ສຳເລັດລຸລ່ວງໄປໄດ້ດ້ວຍດີເນາະພີ່ນ້ອງ. ສາວເມກັບແມ່ກັບນ້ອງເຂີຍພາກັນນັ່ງຢູ່ໜ້າຫ້ອງພີ່ນ້ອງເອີຍ ບໍ່ໄດ້ໄປທາງໃດເນາະ. ສ່ວນເອື້ອຍນາງນະເອົານ້ອງມິວເມືອນອນພີ່ນ້ອງເອີຍ. ສະໜຸກສະໜານເລີຍ ພາກັນໄລ່ຄຸກຈົນເມື່ອຍ. ຄືຊິມ່ວນເນາະ ເພິ່ນມີເບິດເດີນແລ່ນເນາະ. ມ່ວນ ເພິ່ນມ່ວນຂະໜາດໃດ ແລ່ນ ແລ້ວກະ ນ້ອງມິວຕະຫຼົກ ເຫັນພະຢູ່ໃສກະສາທຸ ສາທຸ. ມ່ວນ ແບບຢູ່ເຮືອນພັດເນາະ ບາງເທື່ອພາວ່າຢູ່ໃນເຮືອນພັດບໍ່ມີບ່ອນແລ່ນ. ແມ່ນ. ບໍ່ມາເຫັນເດີ່ນກວ້າງລະແລ່ນເນາະ. ແມ່ນ ຢູ່ເຮືອນນະພີ່ນ້ອງ ລາງເທື່ອເຮົາຄຸກເພິ່ນບໍ່ໄຫວ ເຮົາກະເອົາເພິ່ນເຂົ້າໄປໃນບ້ານ ແລ້ວເຮົາກະລັອກປະຕູ ເພິ່ນກະຊິໄດ້ຫຼິ້ນແຕ່ນຳບໍລິເວນໃນເຮືອນຫັ້ນແຫຼະ. ບັດພໍເພິ່ນເຫັນໝ່ອງອິດສະຫຼະນະ ໂອ້ຍ ແລ່ນຈົນບໍ່ກິນເຂົ້າກິນນ້ຳພີ່ນ້ອງເອີຍ. ນ້ອງເຂີຍເພິ່ນກະເປັນຫ່ວງ ເປັນຫ່ວງນ້ອງສຸກ ເພິ່ນກະໄປຂໍພອນໄດ໋ພີ່ນ້ອງ ໄປຂໍພອນທາງນອກນີ້ແຫຼະ ຂໍພອນໃຫ້ສຳເລັດລາບລື່ນລຸລ່ວງໄປໄດ້ດ້ວຍດີວ່າ. ຢູ່ນັ້ນແຫຼະ ກາບຂໍພອນ ແລ້ວເພິ່ນກະບໍ່ຢາກເຂົ້າ ນ້ອງເຂີຍພີ່ນ້ອງເອີຍ ຊື້ເຂົ້າມາໃຫ້ກ່ອງໜຶ່ງວ່າ ກິນເຂົ້າເລີຍວ່າ ລອງທ້ອງຈັກໜ້ອຍ ເພື່ອຂຶ້ນໄປຜ່າກໍຍັງອີກດົນວ່າ. ເຮົາຍັງບໍ່ຢາກວ່າ ກໍເລີຍຍັງບໍ່ໄດ້ກິນ. ເພິ່ນວ່າຢູ່ ເອື້ອຍໝີຊື້ຜັດກະເພົາມາໃຫ້ເພິ່ນ ຍັງບໍ່ທັນໄດ້ກິນວ່າຊັ້ນ. ທາງນີ້ກໍບອກວ່າໄປກິນໂລດແຫຼະ ເຕີມພະລັງ ທາງນີ້ນະຫິວ ຢາກກິນນີ້. ກິນເຜື່ອເລີຍເນາະ. ເອີ ກິນເຜື່ອແດ່ວ່າຊັ້ນ. ສາມີກໍກິນລະໄດ໋ພີ່ນ້ອງ ກິນເຂົ້າຜັດກະເພົາຫັ້ນແຫຼະ. ແມ່ວ່າເພິ່ນບໍ່ຫິວ ແມ່ວ່າ ກໍເລີຍຊື້ເຂົ້າກ່ອງມາໃຫ້ເພິ່ນກ່ອງໜຶ່ງ. ຂຶ້ນໄປຫ້ອງພັກພຸ້ນ ຈັ່ງພາເພິ່ນມາກໍໄດ້. ຢ້ານແມ່ເພິ່ນເມື່ອຍ. ຕອນນັ້ນເຂັນຂຶ້ນໄປຫ້ອງຜ່າ ແລ້ວເພິ່ນກໍຊິອອກໄປເອີ້ນເອົາຍາ ໃຫ້ຍາດຂຶ້ນຜູ້ດຽວບໍ? ຈັ່ງວ່າຖ້າເບິ່ງ ຖ້າເບິ່ງເພິ່ນບອກ. ຖ້າສັງເກດນະ ເພິ່ນໃຫ້ແຕ່ຜູ້ເປັນພໍ່ຕາມຂຶ້ນໄປ. ອາດຊິໄດ້ ສ່ວນຍາດນີ້ ເພິ່ນໃຫ້ລໍຫວ່າງໃດ ຍັງຕ້ອງລໍຖາມເບິ່ງກ່ອນເນາະ. ອາດຊິລໍແບບວ່າ ລໍເບິ່ງແບບເວລາແບບເຂັນອອກມານີ້ ຢາກໃຫ້ໄປເບິ່ງລູກ ເພິ່ນລັດເບິ່ງລູກຫັ້ນເດ້. ເຮົາກໍຖ່າຍຮູບຖ່າຍວິດີໂອໄວ້ເລີຍ. ເບິ່ງໜ້າລູກ. ຈັກໜ້ອຍຫຼົງຜິດຕົວໄດ໋ເນາະ. ເບິ່ງໜັງຫຼາຍພີ່ນ້ອງເອີຍ. ເບິ່ງໜັງຫຼາຍ. ບື້ອງຫຼັງຫຼາຍ. ມັນກໍຊິຍາກແລ້ວສະໄໝນີ້ເນາະພີ່ນ້ອງ. ເປັນໃດຄວາມຮູ້ສຶກແບບອັນເຮົາ ຄືລູກເຮົາ ເຮົາຢູ່ນຳກັນຕະຫຼອດ 9 ເດືອນ ເຮົາມີຄວາມຜູກພັນ ແລ້ວເຮົາມີຄວາມຮູ້ສຶກແບບໃດທີ່ເຮົາຈະໄດ້ເຫັນໜ້າກັນ? ຕື່ນເຕັ້ນ ດີໃຈບໍ່ ແບບໃດ? ຕື່ນເຕັ້ນ ຕື່ນເຕັ້ນ ແຕ່ກໍຍັງແບບຍັງເຮັດໂຕບໍ່ຖືກຫັ້ນນະ ກໍຍັງງົງຢູ່ ຊິອອກມາແບບໃດ ຊິເປັນແບບໃດນະ. ແລະ ຖ້າເຂົ້າຫ້ອງຜ່າພຸ້ນແຫຼະຈັ່ງຊິຮູ້. ຍັງທຳໃຈໃຫ້ສະບາຍຢູ່ ບໍ່ໄດ້ຊີຣຽສຫຍັງຫຼາຍ ບໍ່ຢາກໃຫ້ແພນິກກຳເລີບ. ບາດອັນໝົດເວລາຢ້ຽມແລ້ວກະນອນພັກຜ່ອນງີບໃຫ້ມີພະລັງ. ປະມານນັ້ນ ປະມານນີ້ເລີຍພີ່ນ້ອງເອີຍເນາະ. ໃກ້ຈະໝົດເວລາແລ້ວຈ້ະ ໃກ້ແລ້ວ. ເອົາ ພີ່ນ້ອງ ບັດນີ້ສາວໝີກະຊິອອກໄປນັ່ງລໍນ້ອງສຸກຢູ່ນອກຄືເກົ່າເນາະ ລໍເບິ່ງລໍລຸ້ນພີ່ນ້ອງ ລໍລຸ້ນໄປນຳກັນເນາະ ແລ້ວກະເປັນກຳລັງໃຈໃຫ້ນ້ອງສາວແດ່ເດີພີ່ນ້ອງ. ໂອເຄ ຝາກເປັນກຳລັງໃຈເດີພີ່ນ້ອງ. ສະບາຍດີ ແມ່ກະມາລໍລູກສຸກ ຊິໄດ້ພຸ້ນລະ 5 ໂມງແລງບໍ ຫຼື 3 ໂມງ ຊິໄດ້ຜ່າ. ເປັນໃດແມ່ ຮູ້ສຶກແນວໃດ? ຮູ້ສຶກວ່າກິນເຂົ້າບໍ່ແຊບ ຢາກໃຫ້ລູກແລ້ວກ່ອນ ຈຶ່ງຊິກິນເຂົ້າແຊບ. ເຂົ້າກໍບໍ່ກິນແມ່ວ່າພີ່ນ້ອງ ພໍນ້ອງສຸກ ນ້ອງສຸກຢູ່ໃນຫ້ອງພີ່ນ້ອງ ຢູ່ໃນຫ້ອງລໍຄອດ. ແມ່ເພິ່ນກໍນັ່ງຢູ່ນີ້ແຫຼະພີ່ນ້ອງ ຄິດນຳລູກ ເປັນຫ່ວງລູກ ນັ່ງຄອຍຢູ່ ປານໃດຈັ່ງອອກມາເນາະແມ່. ມາແຕ່ເຊົ້າພຸ້ນ ເຮົາມາ 7 ໂມງ 8 ໂມງເນາະ ມື້ເຊົ້ານີ້. ຕອນນີ້ກະບ່າຍໂມງແລ້ວພີ່ນ້ອງ ປະມານ 3 ໂມງຊິໄດ້ຜ່າຕັດຢູ່ບໍ່? ປະມານນັ້ນ ຜ່າເນາະ ລໍຕໍ່ໄປ. ເຮົານັ່ງຢູ່ນີ້ກະຮູ້ສຶກວ່າຄົນມາຄອດບໍ່ຫຼາຍເນາະແມ່ເນາະ. ບໍ່ຫຼາຍປານໃດມື້ນີ້ ບໍ່ຫຼາຍປານໃດ ບໍ່ວຸ່ນວາຍ. ຕອນມາອັນຄອດເອື້ອຍນາງ ຄອດນ້ອງມິວຫາ ຄົນຈົນໄດ້ປູສາດ ຫຼາຍກວ່ານີ້ ຢູ່ພື້ນນະພີ່ນ້ອງ ປູສາດນອນ. ມື້ນີ້ບໍ່ຫຼາຍ ໂອເຄມື້ນີ້ ບ່ອນຢູ່ກໍຍັງບໍ່ຮູ້ຄົນ ຕອນນັ້ນນາງຂຶ້ນໄປຢູ່ຊັ້ນເກົ່າ. ມື້ນີ້ກະມີທັງຄົນຄອດທຳມະຊາດ ແລ້ວກະຜ່າຄອດພີ່ນ້ອງ. ຕອນອັນສາວໝີເຂົ້າໄປອັນຢ້ຽມນ້ອງສຸກນະ ກະເຫັນນອນລຽງກັນຢູ່. ທາງນັ້ນຍາດເພິ່ນກະມາຄອດທຳມະຊາດແດ່ພີ່ນ້ອງ ເຈັບທ້ອງຫຼາຍຊົ່ວໂມງແລ້ວຍັງບໍ່ຄອດຕອນນີ້. ແມ່ ເມື່ອກີ້ນີ້ເອື້ອຍນາງໂທມາວ່າ ແມ່ຫິວເຂົ້າຫຼືຍັງ ວ່າດຽວເຮັດອັນແຈ່ວປາບໍ ອີ່ຫຍັງມາ. ເຮົາວ່າ ເອີ ແມ່ຍັງບໍ່ໄດ້ຫິວວ່າ ເອົາມາໂລດວ່າ ບໍ່ຕ້ອງຟ້າວກໍໄດ້ ເຮົາວ່າ. ເພິ່ນວ່າລໍເຂົ້າສຸກ ກຳລັງຫຸງເຂົ້າ. ພໍດີນ້ອງມິວໄດ້ງີບພັກຜ່ອນ ເພິ່ນໄດ້ນອນເວັນ ແລະ ພະລັງແຮງຫຼາຍແລ້ວເນາະ ມາຮອບນີ້ເນາະ. ຄືຊິແຮງແລ່ນ. ຈັກໜ້ອຍມາພີ່ນ້ອງ ນ້ອງມິວກໍດີ ເຮົາກໍນັ່ງຢູ່ນີ້ແຫຼະ ນັ່ງຢູ່ຕຶກຄອດນີ້ເລີຍ. ອັນນີ້ບໍ່ ຮູ້ ໝໍຕຽມເອີ້ນຫາຍາດແລ້ວບໍ່? ຄັນແມ່ນຜ່າໄປຢູ່ກັບທຸກໆ ຄັນແມ່ນທຳມະດາ ຕອນຂຶ້ນໄປຜ່ານີ້ ເພິ່ນຊິໄດ້ໃຫ້ຜູ້ເປັນພໍ່ຂຶ້ນໄປ ສົງໄສ ໄປລໍໜ້າຫ້ອງຜ່າ ຫຼືແນວໃດເນາະ ເບິ່ງກ່ອນ. ຍັງບໍ່ທັນມີໃຜເຄີຍຜ່າຄອດຈັກຄົນເຮືອນເຮົາ ພີ່ນ້ອງເອີຍ ກໍເລີຍບໍ່ມີປະສົບການ ຄັ້ງແລກເລີຍນ້ອງສຸກ. ໄປສຳພາດນ້ອງສຸກມາແລ້ວມື້ກີ້ນີ້ ເພິ່ນວ່າອັນຕົກໃຈຕອນແທງນ້ຳເກືອ ຕົກໃຈໜ້ອຍໜຶ່ງ. ເອົາສະໂລມເນາະ. ແມ່ວ່ານ້ອງຍັງບໍ່ໄດ້ເຂົ້າຢ້ຽມ ເຈົ້າຫາຍັງບໍ່ໄດ້ເຂົ້າໄປ ບໍ່ໄດ້ເຂົ້າຊ້ຳພີ່ນ້ອງ ແມ່ເພິ່ນ ສາມີກັບນ້ອງເຂີຍປ່ຽນກັນເຂົ້າ ໄດ້ຢ້ຽມໜ້ອຍໜຶ່ງ ເພິ່ນໃຫ້ເວລາຢ້ຽມອັນຊົ່ວໂມງໜຶ່ງ. ຍ່າງເລາະໄປເລາະມາເມື່ອກີ້ນີ້ກະພີ່ນ້ອງເອີຍ ໄປນັ່ງຢູ່ອັນທາງນອກພຸ້ນ ມັນຮ້ອນໆ ພັດຢາກນອນ ຢາກນອນ ບັດຢູ່ນີ້ພັດເຢັນ ມັນມີພັດລົມຢູ່ເນາະ ມີພັດລົມເຢັນ ຮູ້ສຶກຊ່ວງນອນແລ້ວຕອນນີ້. ເຂົາເບິ່ງແມ່ວ່າຊິເປັນຈັ່ງໃດເນາະ ຊິໄດ້ເຫັນໜ້າຫຼານແລ້ວ. ຢູ່ໃດແມ່ ຕື່ນເຕັ້ນຢູ່ບໍ່? ເອີ ກໍຕື່ນເຕັ້ນຢູ່ລະ. ນັ່ງແນມແຕ່ອັນລູກເຂົາຢູ່ເທິງ ຢູ່ຊັ້ນສອງ. ເຈົ້າກໍບອກໃຫ້ນາເອົາສາດມາແດ່. ເອີ ດຽວບອກເອື້ອຍນາເອົາສາດມາປູຢູ່ນີ້ເນາະ. ບ່ອນຍ່າງເຂົາເລີຍ. ບໍ່ ນີ້ປູແອບໆນີ້ ເອົາບໍ່? ເອົາໂລດ ມາປູກິນເຂົ້ານີ້ ປູນອນ. ເອີ ກຸມນ້ອງມິວແດ່ ຖືສາດແດ່ກໍບໍ່ໄດ້ອີກ. ເອີ ອັນຍາກເພິ່ນເນາະ. ນັ່ງຫຼິ້ນນີ້ແຫຼະ ຈັກໜ້ອຍກໍ ນອນຢູ່ຫັ້ນອີກ. ຍັງເຫຼືອເວລາອີກ 2 ຊົ່ວໂມງ. ພີ່ນ້ອງ ມີອັນຊຸມໃຫ້ນອນ ມີຊຸມໃຫ້ນອນ ອັນພັກຜ່ອນຢູ່ນີ້ສອງຊຸມ. ສາມາດໄປນອນງີບໄດ້. ຕາເວັນຄາຍແລ້ວ 6 ແລ້ວເດ້ນະ. ຢູ່ອັນໜ້າຫ້ອງຄອດມີຮອດອັນນັ້ນໄດ໋ພີ່ນ້ອງ ຕັ້ງຊື່ລູກຕາມວັນເກີດ. ໃຜບໍ່ມີຊື່ລູກມາເອົາຢູ່ນີ້ເລີຍ. ບໍ່ມີຊື່ອ່ານເລີຍເນາະ. ຊື່ໃນນັ້ນເຮົານະ. ແມ່ນ ແມ່ນ ມີຊື່ຕາມວັນເກີດ ເກີດວັນອາທິດ ວັນຈັນ ວັນພຸດ ພະລືຫັດ ສຸກ ເສົາ. ສະບາຍເນາະພີ່ນ້ອງເອີຍ ບໍ່ໄດ້ຄິດຊື່ລູກມາກໍມາເອົາຢູ່ນີ້ເລີຍ. ມີຊື່ຢູ່ນີ້. ຫຼິ້ນນັ່ງລໍຕໍ່ໄປ. ຄລິບນີ້ກະເປັນຄລິບທີສອງແລ້ວພີ່ນ້ອງ ທີ່ມາລໍຄອດເນາະພີ່ນ້ອງເອີຍ ຍັງບໍ່ທັນຄອດຕອນນີ້ກະດີເນາະ ຍັງນັ່ງຫຼິ້ນນັ່ງລໍຢູ່ໜ້າຫ້ອງຄອດນີ້ແຫຼະພີ່ນ້ອງ ກັບນ້ອງເຂີຍ. ສະບາຍດີ ຄລິບທີສອງແລ້ວ ຍັງບໍ່ທັນ ຄລິບທີສອງແລ້ວ ຍັງບໍ່ທັນຄອດພີ່ນ້ອງເອີຍ ລໍຕໍ່ໄປ. ແມ່ນ ຍັງອີກ ນັ່ງລໍຢູ່ເນາະ ຍັງອີກປະມານ 2 ຊົ່ວໂມງ. ເຂົ້າໄປຈອບສາວຊຸມສອງເທື່ອ. ເຂົ້າໄປທຳອິດວ່າ 1 ໂມງວ່າ ເຂົ້າໄປເທື່ອທີສອງເພິ່ນວ່າ 3 ໂມງ. ເລື່ອນເນາະ ເອີ ເລື່ອນໄປ ສາວຊຸມກິນເຂົ້າເຊົ້າ. ກິນເຂົ້າເຊົ້າແລ້ວເພິ່ນຜ່າບໍ່ໄດ້ ເພິ່ນກໍເລີຍເລື່ອນໄປໃຫ້ມັນຄົບ 8 ຊົ່ວໂມງ ແລ້ວກໍຈັ່ງໄປໃສ່ຢາຫຍັງບລັອກຫຼັງຫຍັງ ແລ້ວຜ່າແລ້ວພຸ້ນແຫຼະ 3-4 ໂມງ 4 ໂມງ 5 ໂມງ ຄ່ຳໆ ພຸ້ນແຫຼະເນາະ ຄ່ຳນະມື້ນີ້ພີ່ນ້ອງ. ເບິດມື້ພີ່ນ້ອງເອີຍ. ເມື່ອກີ້ນີ້ເຮົາກະໄປຊື້ເຂົ້າກ່ອງມາກິນແລ້ວພີ່ນ້ອງ ເຂົ້າທ່ຽງນະ ກິນເຂົ້າລອງທ້ອງແລ້ວ. ທີ່ຈິງນະ ຖ້າອັນບໍ່ໄດ້ກິນເຂົ້າມາໄດ້ຜ່າແລ້ວຕອນນີ້ເນາະ. ແມ່ນ ບ່າຍນີ້ໄດ້ຜ່າຮຽບຮ້ອຍແລ້ວພີ່ນ້ອງ. ທ່ຽວຕອນບ່າຍເລີຍ ມັນເຂົ້າກາງ. ວັນນີ້ກະ ລໍມາອີກ ນ້ອງສຸກເພິ່ນກະຍັງມີເວລາເນາະ ເວລາດຳໃຈ ເວລາຜ່ອນຄາຍເນາະພີ່ນ້ອງ. ຍືດໄປອີກ ຍືດເວລາໄປອີກ. ເຂົ້າໄປຫາວ່າຢາກເຂົ້າພີ່ນ້ອງ. ເອົາ ບໍ່ຕ້ອງວ່າຢາກເຂົ້າ ກິນບໍ່ໄດ້ ອົດເອົາມື້ດຽວ. ລູກຫິວແລ້ວ ຫິວແລ້ວວ່າຢາກເຂົ້າ. ເຂົາພະແນງກິນເຂົ້າໃກ້ເດ້ພີ່ນ້ອງ ຕອນທ່ຽງເຂົາເຂົ້າມາໄປຕຽງລຽນກັນ ເຂົາກິນເຂົ້າ ເພິ່ນກໍຢາກເຂົ້າ. ຄົນທີ່ຄອດທຳມະຊາດເຂົາເຈົ້າໃຫ້ກິນເຂົ້າເນາະ. ແມ່ນ ເຂົາຕ້ອງເລີຍບອກວ່ານອນ ໄວ້ຊະ ວ່າຢາກເຂົ້າ ບອກເພິ່ນນອນ ນອນພັກຜ່ອນເອົາແຮງເນາະ. ນອນພັກຜ່ອນ. ເອີ້ນຫາຍາດພີ່ນ້ອງເອີຍ. ນັ່ງນີ້ກໍພໍນັ່ງຢູ່ ມັນເຢັນຢູ່ເນາະ. ແມ່ນ ເຢັນຢູ່ ໂອເຄຢູ່ພີ່ນ້ອງ. ເມື່ອກີ້ນີ້ສາວໝີໄປອັນລັກສາກແບັດຢູ່ນອກ ພີ່ນ້ອງເອີຍ ງ່ວງຂະໜາດເລີຍ ມື່ນຕາບໍ່ຢາກຂຶ້ນ. ຫຼືວ່າ ກໍເລີຍເຂົ້າມານັ່ງຢູ່ນີ້. ເຂົ້າໄປເມື່ອກີ້ນີ້ກໍຈອງຫ້ອງພິເສດເລີຍ 1,500. ສາວສຸກບອກໃຫ້ຈອງຢູ່ຕຶກອີ່ຫຍັງແຫຼະ ບໍ່ແມ່ນຕຶກນີ້ ຈອງຢູ່ຕຶກ ຕຶກອັນ ສຸກອີ່ຫຍັງນະ ຕຶກສະເຫຼີມພະກຽດ. ຕຶກອັນທີ່ວ່າມີຫຼາຍໆຊັ້ນນະເນາະ. ແມ່ນ. ຕອນນັ້ນມາຢ້ຽມ ມາຢ້ຽມລູກລຸງຕອມ ຢູ່ຜູ້ໃດພີ່ນ້ອງ ຕຶກຫຼາຍຊັ້ນເດ້. ຫຼາຍຊັ້ນ ຈອງໄດ້ແລ້ວເນາະ ຫ້ອງພິເສດ. ໄດ້ແລ້ວ ບອກລາວແລ້ວ ລາວວ່າລາວຈອງ. ເພິ່ນຖາມພີ່ນ້ອງເນາະ ເພິ່ນຢູ່ນີ້ແຫຼະ ເພິ່ນຖາມວ່າໄດ້ຈອງຫ້ອງພິເສດໄວ້ຫຼືບໍ່. ບ່າວຕ້ອມກໍຈອງແລ້ວວ່າ ເອື້ອຍເປັນຄົນຈອງ. ເພິ່ນກໍເລີຍໂທເຊັກເບິ່ງ ເພິ່ນວ່າຈອງນຳໃຜ ຈອງນຳໝໍ. ໂອ້ ຢ້ານເພິ່ນລືມແລ້ວ ໂທເຊັກເບິ່ງບໍ່ມີວ່າ. ກໍເລີຍ ບ່າວຕ້ອມກໍເລີຍບອກ ຖາມສາວສຸກ ສາວສຸກຈອງໃໝ່ເລີຍ ບອກຈອງໃໝ່ເລີຍ ຈອງໄປ 1,500 ເນາະ. ຫ້ອງ 1,200 ກໍມີ ແຕ່ວ່າມັນນ້ອຍ ເລີຍຈອງຫ້ອງ 1,500. ເກືອບເດ້ພີ່ນ້ອງ ເກືອບບໍ່ໄດ້ຫ້ອງເນາະ ເກືອບບໍ່ໄດ້ຫ້ອງ ເພາະວ່າແພດເພິ່ນວ່າເຄີຍມີ ເພິ່ນຈອງນຳໝໍ ແລ້ວໝໍລືມ ຜ່າອອກມາແລ້ວບໍ່ມີຫ້ອງນອນ ໄປນອນຫ້ອງລວມ. ດີເນາະ ເພິ່ນມີປະສົບການ ເພິ່ນຍັງຖາມເນາະ ເພິ່ນເລີຍຖາມເນາະ. ເກືອບບໍ່ໄດ້ຫ້ອງພັກພື້ນ ຈອງໄວ້ນຳເພິ່ນເລີຍ. ຫ້ອງກະມີຫຼາຍລາຄາເນາະ. ແມ່ນ ໜ້າຈະມີຫຼາຍລາຄາ. ຄຸ້ນໆ ນ້ອງສຸກເວົ້າໃຫ້ຟັງຫາອັນ VIP ແມ່ນ ຫ້ອງອັນ VIP ເລີຍ ລະຫ້ອງຄືນລະ 3,000 ກໍມີ. ແມ່ນ ຫ້ອງພຣີມຽມ ເພິ່ນວ່າ ພຣີມຽມ. ເພິ່ນຖາມວ່າຫ້ອງພຣີມຽມບໍ່ ເອົາຫ້ອງທຳມະດາ 1,000 ປາຍ ແຕ່ວ່າລາຄາ 1,200 ກໍມີ. ຫຼາຍເກດ. ເວົ້າງ່າຍໆຊະ ເກືອບບໍ່ໄດ້ຫ້ອງເນາະ. ເກືອບແມ່ນໄດ້ນອນຫ້ອງລວມ ສາວສຸກ. ຍາກແບບຍາດໆເຮົານີ້ແຫຼະເນາະ. ແມ່ນ ຄັນນອນຫ້ອງລວມ ຍາກ ໆ ດີແລ້ວເນາະ ທີ່ລອບຄອບເນາະ ເພິ່ນຖາມໃຫ້ເນາະ. ແມ່ນ ເພິ່ນຖາມ. ໂອເຄ ບັດນີ້ ບໍ່ແລ້ວ ພໍແຮງນ້ອງມິວຊິໄດ້ແລ່ນຢູ່ຫ້ອງລວມ. ເຮົາຢ້ານມັນບໍ່ວ່າງແຫຼະເນາະ ຄິວ ຢ້ານມີຄິວແບບຫ້ອງມັນ ແມ່ນຫັ້ນແຫຼະ ບໍ່ພໍກັນຫັ້ນແຫຼະ. ດີໄດ໋ຄົນບໍ່ຫຼາຍມື້ນີ້ ແມ່ນ ບໍ່ຊັ້ນຢ້ານຫ້ອງບໍ່ທັນເຂົ້າໄດ໋. ຢ້ານບໍ່ໄດ້ຊ້ຳ. ໄດ້ແຕ່ເພິ່ນຖາມ ຈອງນຳໝໍຫຼາຍຄົນ ເພິ່ນວ່າຫຼາຍຄົນ ແລ້ວເພິ່ນລືມ ຜູ້ນັ້ນຜູ້ນີ້ ຜູ້ນັ້ນຜູ້ນີ້. ແຕ່ເພິ່ນເຄີຍມີປະສົບການ ແລ້ວເພິ່ນລະມາຖາມຄືນ. ປະມານນີ້. ໂອເຄເນາະ ຖ້າຫາກວ່າໄດ້ຜ່າຮຽບຮ້ອຍແລ້ວກະພັກຟື້ນແລ້ວ ເພິ່ນເອົາເຂົ້າຫ້ອງເລີຍເນາະ. ແມ່ນ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ບໍ່ຕ້ອງມາເປັນຫ່ວງສາວສຸກ. ບໍ່ໄດ້ຄິດຫຍັງຫຼາຍ ບໍ່ໄດ້ຄິດວ່າ ໂອ້ຍ ລູກຊິເກີດມາຄິດຈັ່ງໃດ ມີແຕ່ຄິດຢ່າງດຽວຄືເປັນຫ່ວງສາວສຸກ. ຢາກສາວສຸກແບບຫົວໃຈເຕັ້ນແຮງນະ. ຕອນບໍ່ຕ້ອງເຂົ້າໄປ ບໍ່ຕ້ອງບອກ ໃຫ້ດົມຢາໂລດ ສາວສຸກແບບວ່າຢ້ານລູກບໍ່ປອດໄພ ຢ້ານບໍ່ນານຟື້ນ ຢ້ານມີຜົນກະທົບຕໍ່ລູກ. ຄຸນໝໍເພິ່ນຊິບໍ່ປະເມີນໃຫ້ບໍ່ຊັ້ນນະ? ບໍ່ຕ້ອງເລີຍບອກວ່າແນວໃດມັນຊິປອດໄພແລ້ວເຈົ້າເຮັດເນາະ. ເຈົ້າບໍ່ຕ້ອງອັນນັ້ນ ຂະໜາດເຂົາມາແທງສະໂລມຊື່ ຍັງເປັນແພນິກກຳເລີບ. ພີ່ນ້ອງ ຍັງເປັນຫົວໃຈເຕັ້ນ. ກໍຍ້ອນວ່າໄປເພິ່ນປາດ ໄດ້ຍິນສຽງເຂົາປາດນະ ແຕ່ວ່າບໍ່ເຈັບດອກ ແຕ່ມັນຕ້ອງໄດ້ຍິນສຽງປາດນະ. ສາວສຸກກໍຊິຢ້ານ ຊິຕົກໃຈ ຕ້ອງຂຶ້ນນະ. ແມ່ນແຫຼະເນາະ ຕ້ອງກໍເລີຍບອກໃຫ້ປ້າບໍ່ຕ້ອງເຂົ້າໄປ ຊິໄດ້ຍິນທຸກຢ່າງເດ້ເນາະ. ແມ່ນ ໃຫ້ປ້າບໍ່ຕ້ອງເຂົ້າໄປ ແລ້ວກໍໃຫ້ນາງມາຈັ່ງໃດລາວເຂົ້າໄປ ແລ້ວໄປຖາມເພິ່ນບອກ ແຕ່ບໍ່ຕ້ອງກໍບອກແລ້ວ ເອົາຄວາມປອດໄພ. ສາວສຸກເພິ່ນວ່າຢາກແລ້ວ ແລ້ວຢາກເຫັນໜ້າລູກໂລດ ບໍ່ຢາກສະຫຼົບ. ຄວາມໝາຍດົມຢາມັນຕ້ອງສະຫຼົບໄປ 2-3 ຊົ່ວໂມງ ຟື້ນ. ກໍບໍ່ຕ້ອງກໍບອກແລ້ວ ກໍບໍ່ຮູ້ນຳເພິ່ນ ກໍເພິ່ນຕັດສິນໃຈເອງ. ບໍ່ຕ້ອງກໍເລີຍບອກວ່າ ຍັງໄງກໍສູ້ແລ້ວມື້ດຽວ. ອົດມາ 7-8 ເດືອນນີ້ໄດ້ ວ່າມື້ດຽວນີ້ຊິອົດໄດ້. ຕ້ອງກໍບອກໃຫ້ ພະຍາຍາມໃຫ້ກຳລັງໃຈ ໃຫ້ອັນເພິ່ນສູ້ໆເນາະ. ອົດເອົາ ອົດເອົາ ດຽວກໍຜ່ານໄປ. ບໍ່ຕ້ອງກໍບອກວ່າບໍ່ເປັນຫຍັງດອກ ຢູ່ໃນມືໝໍແລ້ວ. ບໍ່ໃຫ້ຕົກໃຈ ແຕ່ວ່າຕອນປາດ ຢາກບໍ່ຢາກກໍຕ້ອງໄດ້ຍິນສຽງ. ປະມານນີ້ເນາະ. ນ້ອງສຸກກະ ຄັນເອື້ອຍນາງມາ ຈັ່ງໃຫ້ເອື້ອຍນາງເຂົ້າໄປອີກ ແມ່ນບອກວ່າຊິໃຫ້ດົມຢາບໍ່ ຫຼືໃຫ້ເຮັດແບບໃດ. ອັນນ້ອງສຸກເວົ້າໃຫ້ຟັງວ່າເພິ່ນອັນຖາມອັນລູກນ້ອງຕອມຫັ້ນນະພີ່ນ້ອງ ນ້ຳຝົນທີ່ເພິ່ນຜ່າຄອດໄປກ່ອນໜ້ານັ້ນນະ ຕອນຢູ່ຫ້ອງຜ່າຄອດນະ ທີ່ມີຄຸນໝໍຄົນໜຶ່ງມາຊວນຄຸຍນັ້ນຄຸຍນີ້ໃຫ້ເຮົາເພິ່ນ ໃຫ້ເພິ່ນລະ ບໍ່ໃຫ້ ແມ່ນ ບໍ່ໃຫ້ໄປກຳນົດຢູ່ກັບອັນ ຄັນແມ່ນແບບນັ້ນກໍໜ້າຊິໂອເຄຢູ່. ພາລົມໄປ ແມ່ນ ທີ່ມີຄຸນໝໍມານັ່ງຢູ່ທາງຫົວນີ້ແຫຼະ ທີ່ພາເວົ້ານັ້ນເວົ້ານີ້ ຖາມນັ້ນຖາມນີ້ ຖາມວ່າເປັນຄົນນອກຄົນຫຍັງ ຄົນລາວຄົນຫຍັງເນາະ ເຄີຍເປັນນັ້ນເປັນນີ້ນະ ລົມເພິ່ນແບບນັ້ນກໍໜ້າໂອເຄ ແບບນັ້ນໂອເຄບໍ່? ໂອເຄ. ຄັນວ່າໃຫ້ນອນພັງຢູ່ ກໍຢ້ານສາວສຸກແບບ ແມ່ນໆ ໃຈເຕັ້ນແຮງ ຢ້ານໄປພັງອັນນັ້ນເນາະ ຫ້ອງມັນຊິງຽບ. ແມ່ນ ໄດ້ຍິນເບິດເນາະ ໄດ້ຍິນເບິດ. ຄັນວ່າມີຄົນຊວນລົມ ເພິ່ນວ່າມີຄົນຊວນລົມຄຸຍເພິ່ນເລີຍວ່າຊັ້ນ. ດຽວເບິ່ງຮອດໂມງກ່ອນ ຖ່າຍອີກ 3-4 ຊົ່ວໂມງພີ່ນ້ອງ. ແມ່ນ ດຽວອັນເຮົາກະຊິຄ່ອຍອັບເດດໄປເລື້ອຍໆ ພີ່ນ້ອງເອີຍ. ຄລິບທີສອງແລ້ວກະຍັງບໍ່ທັນຄອດເນາະ ແມ່ນ ເພາະວ່າຄ່ອນຂ້າງໃຊ້ເວລາພີ່ນ້ອງເອີຍ ຫຼາຍຊົ່ວໂມງເຕີບ. ບາງຄົນເຂົາກໍວ່າເປັນມື້ເນາະ ຕອນຄ່ຳ 2 ທຸ່ມ. ແມ່ນ ບາງຄົນມາຕັ້ງແຕ່ເຊົ້າ ໄດ້ຜ່າ 2 ທຸ່ມ 3 ທຸ່ມກໍມີພີ່ນ້ອງ ເພາະວ່າມີຄົນທີ່ເພິ່ນອອກໂຮງບານໄປເນາະ ເຮົາກໍໄປຖາມເພິ່ນ ໄປຖາມເອົາຄວາມຮູ້ນຳເພິ່ນພີ່ນ້ອງເອີຍ. ແມ່ນ ເພິ່ນກໍໃຫ້ກຳລັງໃຈເດ້ພີ່ນ້ອງ ເພິ່ນວ່າ ໂອ້ ບໍ່ຕ້ອງຢ້ານດອກ ເພິ່ນວ່າ ແປັບດຽວວ່າ ແມ່ນ ໃຊ້ເວລາຜ່າປະມານອັນ 10 ນາທີ. ແມ່ນ ເພິ່ນຜ່າອັນເອົາລູກອອກແລ້ວເພິ່ນກໍຫຍິບແຜເລີຍວ່າຊັ້ນ ແມ່ນ ແປັບດຽວ. ບໍ່ຕ້ອງເຂົ້າໄປກໍບອກສາວສຸກແຫຼະ ສາວສຸກວ່າດົນຊົ່ວໂມງບໍ່ຜ່າ ໂອ້ຍ ບໍ່ຕ້ອງວ່າ 10 ນາທີກໍແລ້ວແຫຼະ. ແມ່ນບໍ່ວະ? ກໍເລີຍວ່າ ເອີ ດີເນາະວ່າ ໄວເນາະ. ແມ່ນ ບໍ່ຕ້ອງວ່າໄວ 10 ນາທີກໍແລ້ວແຫຼະ. ສາວສຸກຄວາມຄິດເພິ່ນນະ ຢ້ານມັນດົນມັນຫຍັງ ບໍ່ຕ້ອງເລີຍບອກ ໂອ້ຍ 10 ນາທີເຂົາຜ່າເຂົາອອກເມືອ. ເອີ ແມ່ນບໍ່ວະ? ເອົ້າ ແມ່ນແລ້ວ ຂ້ອຍຖາມເຂົາກີ້ນີ້. ແມ່ນ ແຕ່ວ່າເລື່ອງດົນເລື່ອງບໍ່ດົນກໍສຸດແລ້ວແຕ່ໝໍເພິ່ນເປັນເນາະ ມີແຕ່ບອກເພິ່ນ ບອກໃຫ້ເພິ່ນຄາຍກັງວົນ ເອີ ເພິ່ນຄິດວ່າ ໂອ້ຍ ຊິຢູ່ຫັ້ນນານບໍ່ຫັ້ນນະເນາະ. ແມ່ນ ຢ້ານດົນ. ເອົາ ປະມານນີ້ເລີຍພີ່ນ້ອງ ແລ້ວເຮົາຈັ່ງຊິມາອັບເດດສູ່ພີ່ນ້ອງຟັງເລື້ອຍໆເນາະ. ສຳລັບຄລິບນີ້ກະຂໍໂຕລາໄປກ່ອນພີ່ນ້ອງ ຈັ່ງໃດກະຝາກເປັນກຳລັງໃຈໃຫ້ເຮົາແດ່ເດີ. ສຳລັບຄລິບນີ້ລາໄປກ່ອນພີ່ນ້ອງ ສະບາຍດີ.